ເຂົ້າສວນບໍ? ສະບາຍດີພີ່ນ້ອງ ພີ່ນ້ອງເລາະທາງ ເຮືອນຢູ່ແຄມທາງ ເຂົາເຈົ້າເອີ້ນໃຊ້ໄປລໍ້ຍິງໝູ ເບິດສະໄໝເລີຍນະ. ມາທັກທາຍກັນ ມື້ນີ້ກໍວັນຊາດທີ 2 ທັນວາ ພີ່ນ້ອງ ຄົບຮອບ 50 ປີຂອງທ່ານໄກສອນເນາະ ຫຼືວ່າທຸກໆປີຂອງເດືອນ 12 ວັນທີ 2 ທຸກໆປີ ຄືມີວັນຊາດລາວເຮົາເນາະ. ກະມື້ວານນີ້ກະວັນທີ 1 ກະພໍດີບ້ານນີ້ກະຖາງປ່າຖາງທາງອະນາໄມໃຫ້ມັນລະອຽດ ຄົບຮອບ 50 ປີພີ່ນ້ອງ ກະດີໃຈພໍ່ແມ່ປະຊາຊົນເນາະ ດີໃຈທຸກໆຄົນຄົວເຮືອນປະເທດລາວເຮົາ ໂດຍມີວັນນີ້ ວັນທີ 2 ທັນວານີ້ພີ່ນ້ອງເນາະ ຄົບຮອບ. ແຕ່ວ່າແນວໃດກໍຢາກຝາກເຖິງທຸກໆຄົນເນາະ ຢູ່ປະເທດລາວ 6 ລ້ານຄົນ ໃຫ້ຕົບມືຊົມເຊີຍ ເຄົາລົບວັນຊາດທີ 2 ທັນວາພີ່ນ້ອງເນາະ. ຢູ່ພີ້ກໍຕົບໄດ້ພີ່ນ້ອງ ຢູ່ໃສກໍຕົບໄດ້ ຝາກເດີພີ່ນ້ອງເດີ. ມື້ນີ້ເປັນມື້ສຳຄັນຈຸດໜຶ່ງຢູ່ໃນປະເທດລາວເຮົາ ກໍຢາກຝາກພີ່ນ້ອງທຸກຄົນທີ່ວ່າເຊຍກຳລັງໃຈໄປໃຫ້ອົງການພະນັກງານທຸກໆຄົນທີ່ເຂົ້າຢູ່ໃນຮ່ວມວັນຊາດທີ 2 ທັນວາ ເພື່ອເຮັດໃຫ້ມີກຽດມີສັກສີຢູ່ປະເທດເຮົາພີ່ນ້ອງເນາະ. ຊົມເຊີຍພີ່ນ້ອງ ທຸກຄົນ ຢາກໃຫ້ມັນຮອດເຖິງເວລານີ້ເນາະ ຈຸດໝາຍຂອງເຮົາ ໃຫ້ຢູ່ດີມີແຮງ ໃຫ້ໃຊ້ເງິນໃຊ້ຄຳ ວິທີຫາເງິນຫາຄຳໄດ້ພີ່ນ້ອງ. ເພື່ອຫຍັງ? ເພື່ອໃນສະພາບຄອບຄົວເຮົາ ເຮັດຫຍັງກໍຄິດໃສ່ຜູ້ສູງສຸດໃຫຍ່ກວ່າຢູ່ປະເທດລາວເຮົາ ຄືທ່ານໄກສອນ ພົມວິຫານນະພີ່ນ້ອງເນາະ. ຝາກພີ່ນ້ອງນຶກເຖິງບຸນຄຸນພໍ່ແມ່ຄູບາອາຈານ ຫຼືວ່າເຈົ້າປະເທດຂອງເຮົາເນາະ ຢ່າໃຫ້ໃຜມາຂົ່ມຂູ່ມາຢຽບຢາມພີ່ນ້ອງ ເພື່ອພໍ່ແມ່ປະຊາຊົນປະເທດລາວເຮົາ. ຈັ່ງຊັ້ນຈະວ່າມື້ນີ້ກໍອອກມາສະແດງຄວາມເຫັນດີນຳທຸກໆຄົນທົ່ວປະເທດລາວເຮົາ ແລະ ຕົບມືຊົມເຊີຍຜູ້ລະບາດສອງບາດພີ່ນ້ອງ ໃຫ້ແກ່ວັນຊາດທີ 2 ທັນວາປະເທດເຮົາເນາະ ໃຫ້ສຳເລັດເສັດສິ້ນໄປພີ່ນ້ອງ ຊົມເຊີຍພີ່ນ້ອງ. ກໍຝາກເດີພີ່ນ້ອງເດີ ຖ້າວ່າວິດວັນທີ 2 ທັນວາ ແລ້ວກໍຫັນເຂົ້າມາກ່ຽວແກ່ກັບສ້າງລາຍໄດ້ອາຫານເສີມເດີພີ່ນ້ອງເດີ. ອາຫານເສີມນີ້ເປັນຫຍັງພີ່ນ້ອງ? ເປັນອາຫານເສີມຮັກສາສຸຂະພາບ ຄວາມງາມ ບຳລຸງຮ່າງກາຍໃຫ້ແຂງແຮງເນາະ. ມາແຕ່ໃສພີ່ນ້ອງ? ມີບໍລິສັດຫຼາຍບໍລິສັດເນາະ ແອັບດອກລິດ ໄລອອນມໍ BGX ເນາະ ສາມບໍລິສັດເຮົາເຮັດ. ໄລອອນມໍນີ້ຢູ່ປະເທດລາວເຮົາພີ່ນ້ອງ ຢູ່ບ້ານຫົວຂົວ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ. ແອັບດອກລິດຢູ່ໃສພີ່ນ້ອງ? ຢູ່ປະເທດໄທ ຍັງເປັນຂອງຄົນໄທ ຢູ່ພະລາມ 3. BGX ກໍຢູ່ປະເທດໄທພີ່ນ້ອງເນາະ ເປັນຂອງຄົນໄທ ແຕ່ສ່ວນໜຶ່ງມາລາວແລ້ວພີ່ນ້ອງ BGX ກັບໄລອອນມໍເນາະ. ລັດຖະບານເຮົາຊິດຶງມາເສຍພາສີໃຫ້ລັດຖະບານ ຫຼືວ່າແນວໃດນີ້ນະພີ່ນ້ອງເນາະ. ແລ້ວກໍມີບໍລິສັດຢູ່ປະເທດລາວ ຝາກເດີພີ່ນ້ອງເດີ ຖ້າວ່າຜູ້ໃດຢາກເປັນຄົນລາວ ຢາກໃຊ້ສິນຄ້າລາວ ຢາກຊື້ໄດ້ເງິນ ເຂົ້າມາເບິ່ງໄລອອນມໍຢູ່ປະເທດລາວເຮົາ. ຖ້າບໍ່ຮູ້ທັກມາຖາມ ໂທມາຖາມເດີພີ່ນ້ອງເດີ. ມື້ນີ້ກໍລາພີ່ນ້ອງໄປກ່ອນພີ່ນ້ອງ ວັນຊາດທີ 2 ທັນວາ ໃຫ້ແຂງແຮງເບິດສູ່ຄູ່ສູ່ຄົນ ໃຫ້ພໍ່ແມ່ເຮົາໃຫ້ຢູ່ດີມີສຸກ ໃຫ້ຂຶ້ນສະຫວັນຊັ້ນຟ້າ. ຜູ້ໃດເສຍຊີວິດໄປແລ້ວຄືຄົນທີ່ສູງສຸດຢູ່ໃນປະເທດເຮົາ ຄືທ່ານໄກສອນ ກໍໃຫ້ເພິ່ນຂຶ້ນສະຫວັນຊັ້ນຟ້າ ໃຫ້ເພິ່ນເບິ່ງລູກເບິ່ງຫຼານ ເບິ່ງບ້ານເບິ່ງເມືອງເຮົາ ເບິ່ງໝົດທຸກຄົນທົ່ວໂລກ 6-7 ລ້ານຄົນພີ່ນ້ອງເນາະ. ຝາກພີ່ນ້ອງ ຝາກໃຫ້ຄິດ ຝາກໃຫ້ຕົບມືຊົມເຊີຍເພິ່ນພີ່ນ້ອງ.